ກີ້ເຈົ້າໄປໄທຫັ້ນ ເຈົ້າເຮັດງານພຸ້ນເລີຍນະ? ໄປໄທນະບໍ່? ແມ່ນ. ໄປເຮັດງານນະ ໄປເຮັດງານອັນນ້ຳເຕົ້າຫູ້ ຂາຍນ້ຳເຕົ້າຫູ້ ແລ້ວກໍຂາຍປາທ່ອງໂກ. ໂອ້ ຢູ່ແຄມ. ເປັນຫຍັງແມ່ໃຫຍ່ອັນນີ້? ໄດ້ຍິນຂ່າວວ່າສາວຜູ້ໄທ ຫຼືວ່າອັນແມ່ລ້ຽງດ່ຽວ ເພິ່ນມາແຕ່ໄທໄດ້ ພໍ່ແມ່ພີ່ນ້ອງ ກໍເລີຍວ່າຊິມາຫາເພິ່ນເນາະ ແລ້ວກໍສອບຖາມເພິ່ນວ່າເພິ່ນມາແຕ່ດົນແລ້ວບໍ່ເນາະ. ມື້ນີ້ກໍມາເບິ່ງນຳກັນ ພໍ່ແມ່ພີ່ນ້ອງ ຊຸມເພິ່ນກໍຄືຊິຢູ່ນຳກັນຫຼາຍຄົນຢູ່. ໄປ ເຮົາໄປເບິ່ງນຳກັນ. ສະຫວັດດີ ສຳບາຍດີ ພໍ່ແມ່ພີ່ນ້ອງ FC ທ່ານຜູ້ຊົມທຸກທ່ານທີ່ຮັບຊົມເບິ່ງ. ມື້ນີ້ກະບ່າວບາງກະໄດ້ເຮົາມາຢູ່ທີ່ບ້ານໂພນຄໍເດີ ພໍ່ແມ່ພີ່ນ້ອງ. ຄືເຫັນແຕ່ເສື້ອແດງໆ ປິ່ນຫຼັງເສີຍຢູ່ເນາະ ແຕ່ລະຄົນກໍໄດ້. ແຕ່ວ່າເຮົາຊິຮູ້ຈັກເພິ່ນຢູ່ບໍ່ເນຍ ພຸ້ນນະ. ເອີຍ ຕ້ອງເຮົາໄປຫາ ພໍ່ແມ່ພີ່ນ້ອງເນາະ ຜູ້ແຊຜູ້ສາວ ຜູ້ເບົາຜູ້ແຜວກໍໄດ້. ເອົ້າ ບາດນີ້ເຮົາໄປຫາເພິ່ນນຳກັນ ພໍ່ແມ່ພີ່ນ້ອງເອີຍ. ນີ້ ເອົາ ສະບາຍດີ ສະບາຍດີ. ເຈົ້າ. ຈື່ກັນໄດ້ຢູ່ບໍ່ນີ້ຫັ້ນ? ສະບາຍດີ FC ບ່າວບາງເນາະ. ເອີ ສະບາຍດີຄືກັນ FC ຝັ່ງໄທຝັ່ງລາວ ສະຫວັດດີ. ສະຫວັດດີໝົດທຸກຄົນເດີ ພີ່ນ້ອງເດີ. ມື້ນີ້ຢູ່ນຳກັນຫຼາຍຄົນເນາະ ມື້ນີ້ເນາະ. ແມ່ນ ຢູ່ຫຼາຍຄົນ. ໂທ້ ເປັນຕາເຢັນດີຢູ່ນີ້. ຢູ່ເດີນີ້ແຫຼະ. ທາງນັ້ນກິນເພິ່ນເລີຍເດ້ ຜູ້ທາງພຸ້ນ. ທາງຜູ້ສາວເດ້. ໂອ້ ທາງເພິ່ນຜູ້ສາວເພິ່ນກິນສົ້ມ ກິນຫຼາຍເດີ ມື້ແລງແລ່ນເຂົ້າປ່າມີທັນເດ້ ແລ່ນເຂົ້າຫ້ອງນ້ຳມີທັນເດ້ຫັ້ນ. ເອົາ ມາ ມາ ມາກິນສົ້ມນຳເພິ່ນ ພໍ່ແມ່ພີ່ນ້ອງ. ໂອ້ຍ ຫ້ອງຜູ້ບ່າວ FC ກິນສົ້ມນະ ຖ້ວຍຈົນເລີ່ມ. ດຽວກ້ອຍຄືໃໝ່. ເອີ ຄິດວ່າຈະຍ່າງໄປກ້ອຍແຈ່ວໄດ້ກີ້ໜຶ່ງຫັ້ນນະ. ຍ່າງເອົາຖ້ວຍໄປໄວ້ບໍ່ ຫຼືຍ່າງໄປເອົາມາຄືໆ. ເອົ້າ ປິ່ນຫຼັງໃຜປິ່ນຫຼັງມັນບັດນີ້. ເອີ ຈັກໜ້ອຍຈັ່ງຊິມາສອບຖາມເພິ່ນນຳກັນ ພໍ່ແມ່ພີ່ນ້ອງ. ເອົ້າ ເຈົ້າກິນສົ້ມຊິເນາະ. ເອີ ເພິ່ນກິນສົ້ມກ່ອນ ຈັກໜ້ອຍຊິໄປສອບຖາມເພິ່ນເປັນຄລິບສອງກໍແລ້ວກັນ ພໍ່ແມ່ພີ່ນ້ອງ. ມື້ນີ້ມາພໍ້ກັບສາວຜູ້ໄທເນາະ. ສາວຜູ້ໄທ ແມ່ລ້ຽງດ່ຽວເນາະ ຊ່ອງ YouTube. ອັນນີ້ຄືຊ່ອງ YouTube ເພິ່ນເດີ ພໍ່ແມ່ພີ່ນ້ອງ. ໄດ້ຍິນຂ່າວວ່າມາແຕ່ໄທບໍ່? ແມ່ນ. ຫາກໍມາໄດ້ປະມານເດືອນປາຍແລ້ວ. ເດືອນປາຍ ມາກ່ຽວເຂົ້ານີ້ບໍ່? ເຫດຜົນທີ່ມານີ້ກະເນາະ. ເອີ ເວົ້າສູ່ຟັງເລີຍ. ພໍ່ໃຫຍ່ເພິ່ນນັ້ນບໍ່ຄ່ອຍສະບາຍ ແລ້ວກໍເພິ່ນປ່ວຍໜັກຫັ້ນນະ. ເພິ່ນປ່ວຍໜັກ ສາວຜູ້ໄທໄປໄທນີ້ໄດ້ປະມານ 3-4 ເດືອນໜຶ່ງນະ. ເອີໆ ແລ້ວພໍດີພໍ່ເຖົ້າເພິ່ນປ່ວຍເນາະ ປ່ວຍໜັກ ແລ້ວກໍສາວຜູ້ໄທກໍໄດ້ກັບມາດູໃຈເພິ່ນ. ມາປະມານທິດໜຶ່ງແລ້ວເພິ່ນກໍເສຍ. ເອີ ເພິ່ນກໍເສຍເນາະ. ແມ່ນ ເສຍແລ້ວກໍເລີຍມີໄດ້ຜູ້ຢູ່ນຳແມ່ນຳຍາຍນັ້ນແຫຼະ. ໂອ້ ກໍເລີຍຢູ່ ເພິ່ນເຮັດນາແດ່ເນາະ. ລ້ຽງງົວລ້ຽງງົວແດ່ ພັດຍາຍຄົນດຽວ ເພິ່ນອ່ອນໆແອດໆ. ຍາຍກໍອາຍຸຊິຮອດ 70 ແລ້ວເດ້. ໂອ້ 68 69 ແລ້ວ. ມີຜູ້ລະຢູ່ນຳເພິ່ນນີ້ເນາະ. ແມ່ນ ພັດຍະນາປີແດ່. ໂອ້ ກໍເລີຍຢູ່. ຈັກໜ້ອຍກໍຊິໄດ້ກ່ຽວເຂົ້າແລ້ວນີ້ເນາະ. ແມ່ນ ຈັກໜ້ອຍກໍໄດ້ກ່ຽວເຂົ້າແລ້ວ ເພາະວ່າເຂົ້າແຖວທົ່ງໄຮ່ທົ່ງນາກະ ທີ່ຜ່ານມາກະເຫັນເລີ່ມສຸກເລີ່ມເລີງໝົດແລ້ວເດ້ ພໍ່ແມ່ພີ່ນ້ອງ. ແມ່ນ ເຂົ້າສາວຜູ້ໄທກະກຳລັງເລີງ. ໂອ້ ປະມານ ກຳລັງເລີງແລ້ວເນາະ. ແມ່ນ ປະມານອາທິດປາຍກະຊິໄດ້ກ່ຽວແລ້ວເນາະ. ໂອ້ ຟັງເບິ່ງວ່າກ່ຽວເຂົ້າແລ້ວເນາະ ວ່າຊິໄດ້ໄປໄທຫຼືບໍ່ໄດ້ໄປເນາະ. ແລະຊິມີໄດ້ດູດແບບທັນສະໄໝເອົາບໍ່ນີ້ຮະ ຍັງຊິໄດ້ກ່ຽວເອົາຢູ່ບໍ່? ກໍໜ້າພັດໜ້າບໍ່ຫຼາຍ ກໍຢາກດູດນັ້ນແຫຼະ ແບບວ່າດູດພັດທັນສະໄໝເດ້ ວ່ອງໄວເນາະ. ແມ່ນໆ ແປັບດຽວກໍແລ້ວ. ເອົາ ຢາກແບບ ຄັນຖ້າເຂົ້າຫຼາຍກໍຢາກດູດເອົາພຸ້ນແຫຼະເນາະ. ແມ່ນ ອັນນີ້ພັດໜ້າພັດເຂົ້າໄດ້ປະມານ 30-40 ສອບຫັ້ນນະ. ແລະອີກຢ່າງພັດຢາກໄດ້ເຟືອງໃຫ້ງົວແດ່ເນາະ. ບ້ານເຮົາພັດ ລ້ຽງງົວເນາະ ບ້ານເຮົາກໍໄດ້. ແມ່ນ ຖ້າຊິເອົາລົດດູດກະ ເຂົ້າກະຊິບໍ່ມາແລ້ວເນາະ ເຂົ້າໜ້ອຍ. ອັນນີ້ຄືລູກອັນນີ້. ສະບາຍດີ ສະບາຍດີ ສະບາຍດີປ້າລຸງ ນ້ອງອອລ່າ. ນ້ອງອອລ່າ ໂອ້ຍ ໃຫຍ່ເປັນສາວແລ້ວເດ້. ໃຫຍ່ເປັນສາວແລ້ວ. ເອີ ເປັນສາວແລ້ວເດ້ ພໍ່ແມ່ພີ່ນ້ອງ. ມີສະບາຍ ເປັນໄຂ້ຫວັດ. ເປັນໄຂ້ຫວັດ. ໄຂ້ຫວັດໄດ້ ປີໜ້ານີ້ກໍແມ່ນສ່ຳຜູ້ຊື່ອັນເພິ່ນເລີຍ ຈອມບໍ່? ເອີ ສ່ຳສາວຈອມເພິ່ນຜູ້ໃດຫັ້ນ. ຊື່ນິວ. ໂອ້ ແນວນັ້ນບໍ່? ສະບາຍດີແນ່ລູກ. ເພິ່ນມາແຕ່ໄທກໍໄດ້ປະມານ 2 ເດືອນປາຍໆແລ້ວ ພໍ່ແມ່ພີ່ນ້ອງ. ແມ່ນ. ແຕ່ກໍເພິ່ນກໍ FC ຝັ່ງໄທເພິ່ນກໍຖາມຢູ່ວ່າ ເພິ່ນປານໃດສາວຜູ້ໄທຊິລົງມາເມືອງໄທ ບໍ່ມາທຳງານຢູ່ປະເທດໄທແລ້ວບໍ່? FC ຫຼາຍທ່ານເພິ່ນກໍຖາມ ແລ້ວກໍ ປັນຫ່ວງເປັນໃຍນັ້ນແຫຼະເນາະ. ກໍຂອບຄຸນ FC ທັງ FC ບ່າວບາງ ທັງ FC ສາວຜູ້ໄທນັ້ນແຫຼະ ທີ່ສອບຖາມ ເປັນຫ່ວງເປັນໃຍ. ອັນນີ້ກໍຄືວ່າໄດ້ຍິນຂ່າວວ່າເພິ່ນມາ ກໍເລີຍມາຖາມຂ່າວເພິ່ນ ພໍ່ແມ່ພີ່ນ້ອງ. ໄປໄທເປັນແນວໃດ ອັນສະພາບອາກາດທາງພຸ້ນກັບບ້ານເຮົາແຕກຕ່າງກັນຫຼາຍບໍ່? ສະພາບອາກາດບໍ? ຖາມສະພາບອາກາດກ່ອນ. ສະພາບອາກາດກະບໍ່ແຕກຕ່າງເພິ່ນກັບບ້ານເຮົາ ແຕ່ພໍແຕ່ວ່າແບບຢູ່ປະເທດໄທພັດ ບ້ານເພິ່ນເມືອງເພິ່ນພັດແບບວ່າຈະເລີນເດ້ ມີແຕ່ຕຶກ ມີແຕ່ຕຶກສູງໆຫັ້ນນະ. ແດດຫຍັງກະຊິແບບວ່າກະຊິບໍ່ຄ່ອຍແຈ່ມແຈ້ງຄືບ້ານເຮົາເນາະ ແດດກະໄດ້. ແລ້ວກະແບບຫາເງິນຫາຄຳກະພໍໄດ້ຢູ່ຕິ ທາງພຸ້ນກະໄດ້. ເລື່ອງຫາເງິນຫາຄຳບໍ? ແມ່ນ. ໂອ້ ຢູ່ປະເທດໄທນີ້ໄດ້ກວ່າບ້ານເຮົາເດ້. ໄປເມືອງໄທນີ້ກະພໍຕັ້ງແຕ່ພີ່ນ້ອງທາງຝັ່ງລາວເດ້. ໂອ້ ທີ່ເພິ່ນໄປເຮັດງານຢູ່ພຸ້ນ. ຫຼາຍໆ ໄປເຮັດງານຢູ່ພຸ້ນ ແຮງງານລາວຫຼາຍເດ້. ໂອ້. ເພິ່ນກະບາງຄົນກະໄປເປັນ 30 ປີ 40 ປີ 20 ປີ 10 ປີກະມີ ເພື່ອຊິໄດ້ກັບມາເນາະ. ສ່ວນຫຼາຍກະ ໄປຫາເງິນຢູ່ພຸ້ນ. ຫາເງິນຢູ່ພຸ້ນມັນໄດ້ກວ່າບ້ານເຮົາເນາະ. ແມ່ນ ຄ່າແຮງຂັ້ນຕ່ຳກະ 300 ກວ່າເລີຍເດ້. 300 ກວ່າ 350 ບ້ານເຮົານີ້ 400 100 ໜຶ່ງຊິໄດ້ຢູ່ບໍ່? ບ້ານເຮົານີ້ 50 60 ເນາະ ບາງເທື່ອກະແສນໜຶ່ງເນາະ. ແຕ່ວ່າໄດ້ບໍ່ຫຼາຍ ບ້ານເຮົາຫາ ແບບມັນບໍ່ມີ ງານປະຈຳ. ມັນບໍ່ມີແບບງານ ແບບວ່ານາຍຈ້າງ ແບບວ່າມີງານທີ່ຮັບຮອງໃຫ້ເຮົາເຮັດຢ່າງໝັ້ນຄົງຫັ້ນນະ. ເງິນເດືອນກະຕ່ຳນະ. ແມ່ນແຫຼະ. ຢູ່ເມືອງໄທພັດລາຍໄດ້ກະສູງແດ່ນະ ກະພໍກິນພໍໃຊ້ເນາະ. ຖ້າປະມານເດືອນໜຶ່ງນີ້ກະຈະໂອເຄຢູ່ເນາະ. ແມ່ນ ເດືອນໜຶ່ງກະ ບາງບ່ອນກະເດືອນລະໝື່ນ ຢູ່ກິນນຳເພິ່ນ. ໂອ້. ບາງບ່ອນກະເດືອນລະໝື່ນກວ່າ ກະຊ່ຳຫ້ອງກິນຢູ່ເອງເນາະ. ໂອ້. ກະໄດ້ກວ່າບ້ານເຮົາຢູ່. ໄດ້ກວ່າບ້ານເຮົາໄດ໋ ພໍ່ແມ່ພີ່ນ້ອງ. ບ້ານເຮົາກະຊ່ຳບ້ານເຮົານີ້ແຫຼະ. ໂອ້ ມັນມີໄດ້ເງິນ ເວົ້າງ່າຍໆກະໄດ້ ມັນຫາເງິນນະ ຫາໄດ້ຢູ່ ແຕ່ວ່າມັນໄດ້ໜ້ອຍເນາະ ມັນມີພໍເກັບ. ຫາ ບ້ານເຮົາກະອາໄສຫາໜໍ່ໄມ້ ຫາອາຫານຕາມທຳມະຊາດພີ່ນ້ອງ. ແມ່ນ. ຫາຍາມໜໍ່ໄມ້ກະຫາໜໍ່ໄມ້ ຍາມກົບຍາມຂຽດ ຍາມປູຍາມປາກະຫາປູຫາປາໄປແນວນັ້ນ. ໂອ້ ເນາະ ມີໄດ້ອັນຂອງຕິດໄມ້ຕິດມືມາຈາກປະເທດໄທແດ່ບໍ່ນີ້ຮະ? ຂອງຕິດໄມ້ຕິດມືແບບໃດ? ອ້າວ ໄປຜູ້ໜຶ່ງກໍຕ້ອງກັບມາສອງ ແຕ່ວ່າເນາະ. ບໍ່ມີ. ໂອ້. ມີແຕ່ລູກນີ້ແຫຼະ. ມີແຕ່ລູກເພິ່ນວ່າ ຕິດອອນຕອນນີ້ເນາະ. ລ້ຽງເບິ່ງແຍງລູກກ່ອນເພິ່ນວ່ານະ. ແມ່ນ ພໍ່ແມ່ພີ່ນ້ອງ. ລ້ຽງເບິ່ງແຍງລູກກ່ອນແຫຼະເນາະ. ປີນີ້ເຮົາໂຮງຮຽນ ປ. ເລີຍນະ? ພາໄປເຮົາໂຮງຮຽນອະນຸບານ ແຕ່ວ່າໃຫ້ໄປເຝົ້າ ແລ້ວກໍເຮົາໄປນັ່ງຮຽນນຳ. ໂອ້ ແລ້ວແມ່ໄປຮຽນນຳເລີຍບໍ່ ລອຍ? ແມ່ນ ເອົາໄປສອງທິດກໍຍັງມີຕິດໝູ່ຢູ່. ເພິ່ນຍັງບໍ່ທັນລືມເນາະ. ຈະອ່ອນແຮງ. ຍັງບໍ່ທັນລືມໝູ່ ພໍ່ແມ່ພີ່ນ້ອງເອີຍ. ອ້າວ ອັນນີ້ກໍຄືສາວຜູ້ໄທເດີ ພໍ່ແມ່ພີ່ນ້ອງເນາະ. ແມ່ນ ກໍຝາກ ຝາກກົດຕິດຕາມເພິ່ນແດ່ ຊ່ອງຫຍັງເລີຍກໍ ຊ່ອງ YouTube ແມ່ລ້ຽງດ່ຽວ Channel ແມ່ລ້ຽງດ່ຽວ Channel ມີແມ່ນຊິກາຍຂ້ອຍເລີຍ ມີຈັກຄົນຕິດຕາມນີ້ ຫຼືວ່າກວ່າຂ້ອຍ ຫຼືອັນ ຫາກໍໄດ້ໝື່ນກວ່າຊັບ. ໂທ້ ພໍ່ແມ່ພີ່ນ້ອງ ໝື່ນກວ່າຊັບແລ້ວນີ້ຫາ ຂະໜາດວ່າເຮັດຕາມຫຼັງເຮົາໄດ໋. ແມ່ນ. ແຕ່ວ່າເຮົາອັນ ເທົ່າໃດວະ 7000 ເນາະ 7000 ພໍ່ແມ່ພີ່ນ້ອງ ຍັງບໍ່ທັນໄດ້ຮອດໝື່ນຊ້ຳ. ເອົາ ກໍສູ້ຕໍ່ໄປຄືກັນນີ້ແຫຼະ ພໍ່ແມ່ພີ່ນ້ອງ. ແມ່ນ ສູ້ໆ. ກໍຫວັງວ່າມື້ໜຶ່ງກໍຄືຊິໄປຮອດໝື່ນຄືກັນກັບເພິ່ນນະ. ແມ່ນ ແມ່ນ. ແຕ່ກໍຊິມາຫາຖ່າຍບັນຍາກາດແຖວບ້ານແຖວຊ່ອງເພິ່ນນີ້ແຫຼະ ຜູ້ແຊຜູ້ສາວ ໃຫ້ FC ໄດ້ເບິ່ງໄດ້ຊົມນຳກັນແຫຼະພີ່ນ້ອງ. ອັນນີ້ກໍຄືໄດ້ມາຖ່າຍເພິ່ນຕັ້ງແຕ່ດົນໆພຸ້ນເນາະ. ແມ່ນ ຕັ້ງແຕ່ຕອນຍັງບໍ່ໄດ້ໄປໄທ. ແມ່ນ ໄປໄທແລ້ວກໍມາບ້ານເຮົາແລ້ວ ເຮັດແນວໃດບັດນີ້ ເຮັດວຽກເຮັດງານ? ກະມາບ້ານເຮົາກະຫາຢູ່ຫາກິນຕາມບ້ານນີ້ແຫຼະ ໄປລ້ຽງງົວ ໄປຫາໜໍ່ໄມ້ ໄປຫາຂຸດຈິລໍມາຂາຍເນາະ ເພື່ອຈະໄດ້ເງິນມາລ້ຽງລູກ ຊື້ນົມ ຍັງກິນນົມຢູ່ເດ້. ໂອ້ ຍັງກິນນົມຢູ່ບໍ່? ແມ່ນ ກິນນົມແລັກຕາຊອຍ. ນົມແລັກຕາຊອຍ ພໍ່ແມ່ພີ່ນ້ອງ. ກິນນົມປ່ຽວ ກິນນົມດັດມິວນະ. ໂອ້ ນີ້ເດ້ ເພິ່ນກໍມາບ້ານແລ້ວກະຕ້ອງໄດ້ໄປຫາຢູ່ຫາກິນ ກິນແບບບ້ານເຮົາ. ກະຖາມວ່າ ບໍ່ຄິດຮອດເມືອງໄທບໍ່? ຄິດຮອດເນາະ ຢາກໄປທຳງານຫຼາຍໆເລີຍ ແຕ່ວ່າຍ້ອນພາລະ ແລະ ໜ້າທີ່ນີ້ແຫຼະເນາະ ກະບໍ່ມີຄົນຢູ່ນຳແມ່ ແລ້ວກະບໍ່ມີຄົນທຳໄຮ່ທຳນານຳແມ່ເນາະ. ກະພັງເບິ່ງກ່ຽວເຂົ້າແລ້ວ. ໄປໄທນີ້ເຫັນ FC ຫຼາຍຢູ່ບໍ່? ແບບວ່າຄົນຮູ້ຈັກກັບເຈົ້າຜ່ານຊ່ອງ YouTube ໄປຊີ້ນະ. ຮູ້ຈັກຫຼາຍເດ້. ໂອ້ FC ທາງປະເທດໄທເພິ່ນກະທັກມາໃຫ້ກຳລັງໃຈ ທັກມາທັກທາຍມາຫຼາຍເດ້ ຮູ້ຈັກຫຼາຍ FC ກໍຮູ້ຫຼາຍ. ແລ້ວກໍເພິ່ນກໍໃຫ້ການຊ່ວຍເຫຼືອແດ່ ໃຫ້ຄ່ານົມແດ່. FC ປະເທດໄທນີ້ຖືວ່າ ໃຈດີບໍ່? ເພິ່ນເປັນຄົນທີ່ໃຈດີ ແລ້ວກໍມີນ້ຳໃຈ. ໂດຍ ຖ້າວ່າເຮົາແບບວ່າເຂົ້າປະເທດເພິ່ນກໍແບບໄປຢ່າງຖືກຕ້ອງຕາມກົດໝາຍເນາະ. ແບບວ່າໄປແລ້ວກໍບໍ່ໄປສ້າງຄວາມເດືອດຮ້ອນໃຫ້ປະເທດເພິ່ນ ເພິ່ນກະຮັກ ເພິ່ນກະແພງເດ້. ໂອ້ ນີ້ເດ້ ພໍ່ແມ່ພີ່ນ້ອງ ເພິ່ນ ແມ່ນ ອັນນີ້ຄື ເພິ່ນເປັນຄົນທີ່ມີນ້ຳໃຈຫຼາຍທີ່ສຸດເລີຍ. ອັນນີ້ຄືສາວຜູ້ໄທເພິ່ນໄດ້ໄປເຫັນ ໄດ້ໄປສຳຜັດ ໄດ້ໄປສຳຜັດມາແລ້ວ ພໍ່ແມ່ພີ່ນ້ອງເນາະ. ແມ່ນ ແຕ່ເກົ່າເພິ່ນກະໄດ້ໄປຢູ່ ແຕ່ວ່າດົນໆຈະໄດ້ໄປເທື່ອໜຶ່ງຫັ້ນນະ. ແມ່ນ ແຕ່ວ່າຕອນນີ້ເພິ່ນກໍໄດ້ໄປສຳຜັດ ແລ້ວກໍມາໃໝ່ໆໝາດໆເລີຍ ພໍ່ແມ່ພີ່ນ້ອງເນາະ. FC ຝັ່ງໄທ ຄົນໄທແບບເປັນຄົນທີ່ໜ້າຮັກທຸກຄົນເລີຍ. ໂອ້ ນີ້ເນາະ ແຕ່ວ່າບ່າວບັ້ງຫັ້ນຍັງບໍ່ທັນໄດ້ໄປສຳຜັດເດ້ ພໍ່ແມ່ພີ່ນ້ອງເອີຍເນາະ ຍັງບໍ່ທັນໄດ້ໄປເຫັນກັບໂຕເອງເນາະ. ກະ ບ່າວບັ້ງ ກະຄັ້ງໜຶ່ງກະຢາກໄປຢູ່ຫັ້ນແຫຼະເນາະ ເພາະວ່າປະເທດໄທນີ້ຄືໜຶ່ງໃນດວງໃຈເລີຍທີ່ວ່າຢາກໄປເຮັດງານນະ ຢາກໄປຫາເງິນ ວ່າງ່າຍໆກໍໄດ້. ໄປຫາເງິນຢູ່ພຸ້ນ ພັດຊິໄດ້ແບບ ແບບວ່າຖ້າຄິດເປັນເງິນທາງບ້ານເຮົາກໍຊິເປັນລາຄາແດ່ເນາະ. ກໍຊິພໍຢູ່ພໍກິນນະ ເດືອນໜຶ່ງກໍໄດ້ ເຫຼືອກິນເຫຼືອໃຊ້. ແມ່ນ ແລ້ວກໍພໍໄດ້ເກັບໄດ້ນີ້ເນາະ. ແມ່ນ ໄດ້ເກັບໄດ້ໂຮມແດ່ເນາະ. ອັນຢູ່ບ້ານເຮົາກະຫາມື້ກິນມື້ນັ້ນແຫຼະ. ແມ່ນ ຫາເຊົ້າກິນຄ່ຳ ຫາເຊົ້າກິນຄ່ຳ ຫາໄດ້ກິນເລີຍ ແຮງໝົດເນາະ. ມັນມີພໍໄດ້ເກັບນະ. ໄປຢູ່ໄທກໍໄປຮູ້ຈັກກັບອ້າຍໆຢູທູບເບີແຮງງານລາວຫຼາຍຄົນເດ້. ໂອ້ ຫຼາຍບໍ່ຢູ່ທາງພຸ້ນກະ? ຫຼາຍຄົນ. ບໍ່ວ່າຈະເປັນອ້າຍຕົ້ນເນາະ ຂໍອອກຊື່ເນາະ ບ່າວຕົ້ນ Channel ຫຼືວ່າ ໂດຍ ອ້າຍໂບໂຊລາເນາະ ໂອ້ ບ່າວນ້ອຍປາກເຊເນາະ ກໍມີແຕ່ຄົນດັງໆນະ. ແມ່ນ ມີແຕ່ຊ່ອງໃຫຍ່ໆເດ້ ຊ່ອງໃຫຍ່ໆທີ່ສາວຜູ້ໄທກໍຢາກມີຄວາມຝັນຢາກເຫັນເພິ່ນ ແລ້ວກໍໄປເຫັນເພິ່ນ. ໂອ້ ແຕ່ວ່າໄດ້ເຫັນເພິ່ນແລ້ວແມ່ນບໍ່? ໄດ້ເຫັນ ແລ້ວກໍໄດ້ ເພິ່ນກໍໄດ້ສຳພາດ. ໂອ້ ໄດ້ໄປຖ່າຍຄລິບ ໄປທ່ຽວກັບເພິ່ນ. ເພິ່ນພາໄປທ່ຽວ ພາໄປເບິ່ງຄວາມຈະເລີນຂອງປະເທດໄທເດ້. ກະມີເຂົາ ອ້າຍໂບ ອ້າຍແຈັບ ຫຼາຍຄົນເນາະ. ເພິ່ນພາໄປເບິ່ງລົດໄຟໃຕ້ດິນ. ບ່ອນທີ່ເຮົາມີເຄີຍເຫັນ. ແມ່ນ ປະເທດເຮົາບໍ່ເຄີຍມີນີ້. ໂທ້ ປະເທດເຮົາມີເຄີຍມີ ເພິ່ນໄປກໍໄດ້ເຫັນເນາະ ແລ້ວກະພາໄປຂີ່ພ້ອມເດ້. ແບບຕື່ນຕາຕື່ນໃຈເລີຍ ຄັນເວົ້າເລື່ອງໄປທ່ຽວເມືອງໄທນະ. ແບບເຮົາພັດບ້ານເຮົາມີເຄີຍມີເນາະ. ແມ່ນ ໄດ້ໄປເຫັນແບບນັ້ນກະຮູ້ສຶກວ່າ ໂອ້ຍ ຕື່ນເຕັ້ນ ຕື່ນເຕັ້ນ ວ້າວເລີຍ. ຕາຄ້າງ ຕາຄ້າງເລີຍ. ແມ່ນ. ລົດໄຟເນາະ ເພິ່ນລະຊິໄດ້ເຄີຍຂີ່ເນາະ. ແມ່ນ ມີທັງລົດໄຟ ກໍມີທັງລົດໄຟໃຕ້ດິນ ລົດໄຟບົນດິນ ແລ້ວກໍລົດໄຟຢູ່ດາດຟ້ານະ ເປັນຖະໜົນສູງຫັ້ນນະ. ໂອ້ ທີ່ມັນຢູ່ເທິງໆພຸ້ນເດ້. ແມ່ນ. ສະແດງວ່າໄດ້ເຫັນຄວາມຈະເລີນຮຸ່ງເຮືອງຂອງປະເທດໄທນີ້ ແມ່ນ ຫຼາຍ ພໍ່ແມ່ພີ່ນ້ອງເນາະ. ແມ່ນ ສາວຜູ້ໄທເພິ່ນໄດ້ໄປເຫັນມາແລ້ວອັນນະ ແລ້ວກະແບບການໄປການມາ ການສັນຈອນໄປມານີ້ກະສະດວກສະບາຍຫຼາຍຢ່າງກວ່າບ້ານເຮົາເດ້. ມີທັງລົດເມເນາະ ຖ້າວ່າເຮົາເດີນທາງເປັນນະນະ ແບບວ່າຢາກໄປໃນງົບທີ່ນ້ອຍ. ໂອ້ ກິນນົມເປ້ວ ລູກເພິ່ນຈະກິນນົມໄດ້ປານນີ້. ແນວນີ້ແຫຼະ ເຮັດແລ້ວຊິໄດ້ກິນນົມບາດນີ້. ນີ້ ແຕ່ລະມື້ກໍຢາກກິນນົມເນາະ ຫາມາກໍພໍໄດ້ຊື້ໃຫ້ລູກກິນນີ້ແຫຼະພີ່ນ້ອງ. ນີ້ເດ້ ອັນນີ້ກໍຄືຊີວິດຂອງສາວຜູ້ໄທເພິ່ນ ແມ່ລ້ຽງດ່ຽວເພິ່ນ ແມ່ນ ພໍ່ແມ່ພີ່ນ້ອງເນາະ. ກໍຍັງຊິ ຖ້າມີໂອກາດກໍຍັງຢາກໄປໄທຢູ່ເນາະ. ແມ່ນ ແມ່ນ ລ້ຽວເຂົ້າເນາະ ລ້ຽວເຂົ້າ ທາງເບິ່ງລ້ຽວເຂົ້າ ແລ້ວກໍທາງເບິ່ງສຸຂະພາບຂອງແມ່ຂອງຍາຍແດ່. ໂອ້ ຍາຍກະ ເພິ່ນກະຢູ່ຜູ້ດຽວ ແລ້ວກໍບໍ່ມີຄົນດູແລເນາະ. ໂອ້ ເຈັບອ່ອນໆແອດໆຢູ່ ຕອນນີ້ເພິ່ນກໍມັກເປັນໄຂ້. ຜູ້ເຖົ້າເພິ່ນ ກໍໃສ່ນ້ຳເກືອວິຕາມິນໃຫ້ ແຕ່ລະເດືອນກໍໄດ້ສັກວິຕາມິນຫ້າເຂັມເນາະ. ໂອ້ ແບບວ່າຜູ້ເຖົ້າແດ່ນະ ເດືອນລະຫ້າເຂັມ. ແມ່ນ ເດືອນລະຫ້າເຂັມ. ບຳລຸງເນາະ ບຳລຸງຜູ້ເຖົ້າ. ແມ່ນ ກໍຍັງບໍ່ຄ່ອຍຢູ່ດີຢູ່ ກໍຟັງເບິ່ງກ່ອນ. ແຕ່ຢາກໄປນະ ຢາກໄປທຳງານເນາະ. ໄປທຳງານ. ຕອນທີ່ເຈົ້າໄປໄທຫັ້ນ ເຈົ້າເຮັດງານພຸ້ນເລີຍນະ? ໄປໄທນຳບໍ່? ແມ່ນ ໄປເຮັດງານນະ ໄປເຮັດງານອັນນ້ຳເຕົ້າຫູ້ ຂາຍນ້ຳເຕົ້າຫູ້ ແລ້ວກໍຂາຍປາທ່ອງໂກ. ໂອ້ ຢູ່ແຄມທາງ. ແມ່ນ ເປັນຮ້ານຢູ່ກະແຄມທາງ. ນີ້ແມ່ນວ່າອັນ ເປັນຮ້ານລົດເຂັນ ຮ້ານລົດເຂັນ ພໍ່ແມ່ພີ່ນ້ອງ. ແມ່ນ ຢູ່ກິນນຳເຈົ້ານາຍ ເພິ່ນກໍເຮີເດືອນລະໝື່ນ. ໂອ້ ເພິ່ນກໍດີເດ້ ພໍ່ແມ່ພີ່ນ້ອງເນາະ. ແມ່ນ ດີ ເຈົ້ານາຍເພິ່ນດີ ເຈົ້ານາຍເພິ່ນກໍດີຫຼາຍເນາະ. ເປັນແນວໃດກໍຖ້າຕິດຕາມເບິ່ງ. ອັນນີ້ກໍຄືຊີວິດຂອງເພິ່ນເນາະ ທີ່ໄດ້ໄປປະເທດໄທ ໄດ້ໄປມາແລ້ວເນາະ. ໄປແລ້ວບໍ່ຢາກກັບມາ. ໄປແລ້ວບໍ່ຢາກກັບມາ. ຖ້າວ່າບໍ່ຈຳເປັນ ກໍບໍ່ໄດ້ກັບມາ ຖ້າວ່າພໍ່ບໍ່ປ່ວຍ ບໍ່ອັນ ເພິ່ນເສຍ ບໍ່ເສຍກໍໄດ້. ຄວາມຄິດກໍວ່າຊິຢູ່ເປັນປີສອງປີພຸ້ນແຫຼະ ຍັງມາຢາມລູກ. ແລ້ວພັດພໍ່ໃຫຍ່ເພິ່ນມາປ່ວຍສະກ່ອນ. ອໍ ກໍເລີຍຕ້ອງກັບມາດ່ວນເລີຍເນາະ. ແມ່ນ ມາດູແລຕອບແທນພະຄຸນເພິ່ນແຫຼະ. ວ່າຕອນນີ້ເພິ່ນກໍຍັງຢູ່ກັບແມ່ໃຫຍ່. ແມ່ນ ສາມຄົນເດ້ເນາະ. ຢູ່ກັບລູກ. ອໍ ແລ້ວເຈົ້າໄປເຮັດງານອີກ ກະຄືຊິເພິ່ນຢູ່ກັບອອລາ. ຢູ່ກັບນ້ອງພອນ. ໂອ້ ກັບນ້ອງພອນເນາະ. ນ້ອງພອນກະ 8 ປີ. ຍັງເຮັດເພິ່ນກໍມີເປັນ. ຍັງນ້ອຍໆ. ຍັງເດັກນ້ອຍຢູ່ ພໍ່ແມ່ພີ່ນ້ອງ 8 ຂວບເນາະ. ແມ່ນ. ຜູ້ນີ້ຈັກຂວບກໍຜູ້ນີ້? 3 ປີ. ໂອ້ 3 ຂວບ. ອອລານະໄປຢູ່ ເປັນຫວັດນີ້ສະບາຍເດີພີ່ນ້ອງ. ອໍ ອາກາດປ່ຽນດຸເດ້ ພໍ່ແມ່ພີ່ນ້ອງເນາະ. ແມ່ນ ເປັນໄຂ້ຫວັດ. ໄປຢູ່ນຳແມ່ໃຫຍ່ເພິ່ນ ອັນນີ້ນະ ໄປຢູ່ພຸ້ນນະ ຢູ່ນຳແມ່ມົງພຸ້ນ. ນີ້ເດ້ ເພິ່ນລ້ຽງບໍ່ໄຫວດອກ ເພິ່ນກະເຖົ້າແລ້ວ ເນາະ ເພິ່ນກະເຖົ້າແລ້ວ ພໍ່ແມ່ພີ່ນ້ອງເອີຍ ແມ່ໃຫຍ່ເພິ່ນກະໄດ້. ນີ້ ເອົາ ອັນນີ້ກະຊິປະມານນີ້ເນາະ ກະຖ້າຕິດຕາມເບິ່ງ ຊ່ອງຂອງເຈົ້າລົງຄລິບຕະຫຼອດບໍ່? ແມ່ນ ລົງຄລິບຕະຫຼອດ. ອໍ ແຕ່ກະບາງເທື່ອກະໄປຫາຂອງຢູ່ຂອງກິນ ບາງເທື່ອກໍເມື່ອຍແລ້ວກໍບໍ່ໄດ້ລົງເດ້ ບາງເທື່ອກໍບາມື້. ບາງທີມັນມີທັນເນາະ. ແມ່ນ. ແຕ່ສັນຍານຢູ່ບ້ານເຈົ້ານີ້ໃຊ້ຫຼັກຫຍັງກໍ? ໃຊ້ຫຼັກ 9. ໃຊ້ຫຼັກ 9 ເດີພີ່ນ້ອງ. ສັນຍານບໍ່ຄ່ອຍດີປານໃດ. ມັນເປັນບາງຈຸດແມ່ນບໍ່? ແມ່ນ ບາງເທື່ອກໍລົງຕອນເຊົ້າ ຕອນຄ່ຳຍັງລົງໄດ້. ໂອ້ ກໍຍັງດີຢູ່ເນາະ. ແມ່ນ ແຕ່ດຽວນີ້ນະ ຂ້ອຍໄດ້ຕິດໄວຟາຍແລ້ວເນາະ. ແລ້ວເພິ່ນ FC ເພິ່ນຜູ້ໃຈບຸນເພິ່ນຕິດໄວຟາຍໃຫ້ເນາະ. ໂອ້ ເພິ່ນສະດວກໃນການລົງຄລິບ. ແຕ່ວ່າໄດ້ຕິດໄວຟາຍນີ້ໄດ້ຈ່າຍເປັນແບບເລີຍນີ້? ຈ່າຍເປັນເດືອນເດ້. ຈ່າຍເປັນເດືອນເນາະ. ແມ່ນ ກະຂອບຄຸນ FC ໂດຍ ຈາກຝັ່ງໄທ ຜູ້ໃຈບຸນໃຈດີເນາະ ທີ່ເພິ່ນມາເມດຕາສົງສານເນາະ. ໂດຍ. ກະສະໜັບສະໜູນ ເພິ່ນກະສະໜັບສະໜູນສາວຜູ້ໄທອີກທາງໜຶ່ງເນາະ. ນີ້ ພໍ່ແມ່ພີ່ນ້ອງ ໃຫ້ສະດວກສະບາຍໃນການໃຊ້ເນັດເນາະ. ແມ່ນ. ແບບໃຊ້ເນັດນີ້ ອິນເຕີເນັດນີ້ຈ່າຍເປັນລາຍເດືອນ? ເພິ່ນຈ່າຍເປັນງວດ. ໂອ້ ຈ່າຍເປັນງວດ. ເພິ່ນ 4 ເດືອນເພິ່ນມາເກັບເທື່ອໜຶ່ງ. 4 ເດືອນນີ້ເພິ່ນຊິເກັບຢູ່ 490,000 ກີບເນາະ. 4 ເດືອນ? ແມ່ນ 4 ເດືອນນະ 490,000. ສັນຍານນີ້ມີຕົກເລີຍແມ່ນບໍ່? ແມ່ນ ບໍ່ຕົກເລີຍ ລົງຄລິບແປັບດຽວເລີຍ. ຖ້າວ່າ ຖ້າວ່າເປັນເງິນໄທກໍປະມານ 600 700 ປະມານ 600 ກວ່າບາດ. 4 ເດືອນຈຶ່ງໄດ້ຈ່າຍ 600-700 ພໍ່ແມ່ພີ່ນ້ອງ. ແມ່ນ. ກໍໄຄກວ່າບ້ານຂ້ອຍເດ້ນີ້ ບ້ານຂ້ອຍນີ້ລົງຄລິບນີ້ສອງມື້ພຸ້ນແຫຼະຈັ່ງເຕັມນີ້ ແຮງໜັກກວ່າຫັ້ນອີກ. ຕອນບໍ່ໄດ້ໄວຟາຍນະ ກະຕອນ FC ຈາກຝັ່ງໄທເພິ່ນບໍ່ໄດ້ຕິດໄວຟາຍເຮືອນນັ້ນກະ ມື້ລະ 10,000 ເດືອນໜຶ່ງກໍປະມານເປັນພັນພຸ້ນແຫຼະ. ແມ່ນເດ້ ລາຍຈ່າຍ ເປັນພັນບາດພຸ້ນແຫຼະ. ລາຍຈ່າຍມັນກໍຫຼາຍເນາະຊ່ວງນັ້ນ. ເອົ້າ ຄລິບໜ້າພໍ້ກັນເມີ ພໍ່ແມ່ພີ່ນ້ອງ. ຄລິບນີ້ກໍມາຖາມຂ່າວເພິ່ນ ພໍ່ແມ່ພີ່ນ້ອງເອີຍ. ແມ່ນ. ກໍຝາກຕິດຕາມຊ່ອງຢູທູບຂອງ ແມ່ ສາວຜູ້ໄທນີ້ເນາະ ຊື່ວ່າ ຊື່ວ່າແມ່ລ້ຽງດ່ຽວ Channel ເນາະ. ຝາກຕິດຕາມແດ່ເດີ ພໍ່ແມ່ພີ່ນ້ອງ ເປັນກຳລັງໃຈໃຫ້ເພິ່ນແດ່ເນາະ. ກະ ແມ່ນ ເພິ່ນຈະເຮັດຄລິບ ເຮັດວິດີໂອກ່ຽວກັບວິຖີຊີວິດແມ່ນບໍ່? ແລ້ວກະ ແມ່ນ ຣີແອັກຊັນບໍ່? ເຂົາເອີ້ນວ່າ ແມ່ນ ຣີແອັກຊັນ ແລ້ວກະແບບທຳບຸນ ແບບວ່າຊ່ວຍເຫຼືອຄົນທຸກຍາກນຳ. ເດ້ ພໍ່ແມ່ພີ່ນ້ອງ ຫຼາຍຮູບແບບ ຫຼາຍຮູບແບບ ເພື່ອ FC ພໍ່ແມ່ພີ່ນ້ອງປະເທດໄທເນາະ ແລ້ວກະຢູ່ຕ່າງປະເທດໄດ້ເຫັນໄດ້ຊົມນຳກັນ ພໍ່ແມ່ພີ່ນ້ອງເອີຍ. ວິດີໂອໜ້າພໍ້ກັນເມີ ຄລິບນີ້ບ່າວວ່າງຊິໄດ້ອຳລາພາຈາກ ແລ້ວກະຂອບບຸນຂອບຄຸນທາງສາວຜູ້ໄທພ້ອມເດີ ທີ່ໃຫ້ການຖ່າຍຄລິບໃຫ້ FC ໄດ້ເຫັນໄດ້ຊົມມື້ນີ້ນະ. ເອົ້າ ວິດີໂອໜ້າເຮົາພໍ້ກັນເມີ ພໍ່ແມ່ພີ່ນ້ອງ ສະບາຍດີ ສະບາຍດີ.